ສະບາຍດີ ມື້ນີ້ພວກເຮົາຖືວ່າມາທ່ຽວວຽງໄດ້ສອງມື້ເນາະ ນີ້ກຳລັງຈະເດີນທາງກັບບ້ານ ໄປບໍ່ແກ້ວ. ເສັ້ນທາງກໍຍາວໄກຂະໜາດ ທາງດ່ວນລາວຈີນເນາະ ເຂົ້າອຸໂມງແລ້ວ. ຖືວ່າຂັບລົດໃຊ້ເວລາຢູ່ປະມານ 55 ນາທີເນາະ ຈາກຈຸດບໍລິການນະຄອນຫຼວງໄປຫາຈຸດບໍລິການເກັບເງິນເມືອງວັງວຽງ. ຖືວ່າເດີນທາງມາຮອດນີ້ ຈຸດເມືອງວັງວຽງເນາະ ຖືວ່າພາບບັນຍາກາດ ຖືວ່າທຳມະຊາດ ຖືວ່າງາມຫຼາຍເນາະ ເພາະວ່າຊ່ວງນີ້ກໍຊ່ວງລະດູຝົນນະ ຟ້າອາດຈະຄຶ້ມໆໜ້ອຍໜຶ່ງ ແຕ່ເມກໝອກຢູ່ຕາມພູຕາມຫີນ ກໍຖືວ່າງາມຫຼາຍ. ນີ້ເຮົາກໍຮອດຈຸດເກັບເງິນວັງວຽງເນາະ. ເມື່ອຈ່າຍເງິນເປັນທີ່ຮຽບຮ້ອຍ ເຮົາກໍເດີນທາງຕໍ່ເນາະ. ຖືວ່າຄລິບນີ້ຈະມາຈົບຢູ່ຈຸດຊົມວິວພູເກົ້າຫຼັກ ເມືອງກາສີເນາະ. ຖືວ່າທຳຮູບພາບທຳມະຊາດ ອາກາດດີຫຼາຍ ງາມ. ແລະ ຝາກກົດແຊ ກົດໄລ ກົດຊັບສະໄຄຣບໃຫ້ ແລະ ເພື່ອເຮັດຄລິບຕໍ່ໆໄປ. ຂອບໃຈ.